ທີມຊາດລາວສຸດໂຫດໃນຄ່ຳຄືນທີ່ຜ່ານມາ ຊັດມາເລເຊຍຄາບ້ານ ຕຸ້ມດຽວມາເລເຊຍເວີໄປເລີຍ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື. ຄລິບນີ້ມາພົບມາພໍ້ກັນ ມີເລື່ອງລາວຂໍ້ມູນຂ່າວສານທາງດ້ານການກິລາ. ຫຼາຍຄົນຕັ້ງຕາລໍຄອຍວ່າທີມບານເຕະຊຸດໃຫຍ່ຂອງລາວເຮົາຈະສາມາດແກ້ມືໄດ້ບໍ່ ທັງໆທີ່ມາເຕະຢູ່ທີ່ສະໜາມກິລາຫຼັກ 16 ກະເສຍໄປ 3-0 ແລະ ຫຼາຍຄົນກະວິເຄາະວິຈານອອກມາວ່າ ນັດທີສອງນີ້ເຕະຢູ່ມາເລເຊຍ ແນວໃດລາວເຮົາກະຕ້ອງຊະນະມາເລເຊຍເອົາໄວ້ໃຫ້ໄດ້ແນ່ນອນ. ເພາະວ່າຫຍັງວະຕິ ຕອນເຕະຢູ່ສະໜາມຢູ່ປະເທດລາວ ເຖິງວ່າຄົນລາວຈະເຂົ້າໄປເຊຍຫຼາຍກະຢ່າ ແຕ່ວ່າສະໜາມລາວເຮົາມັນບໍ່ດີ ມັນຈຶ່ງເຮັດໃຫ້ຝີຕີນຝີເທົ້າຂອງລາວເຮົາເຄື່ອນໄຫວໄດ້ເຊື່ອງຊ້າລົງ ວ່າຊັ້ນທ່ານຜູ້ຊົມ. ມັນກໍເປັນແບບນັ້ນອີ່ຫຼີໃດ໋. ພໍແຕ່ເປີດເກມໄປປະມານລາວໆ ປະມານ ເຮີ້ຍ 30 ປາຍນາທີ ລາວຊັດນຳນອກກອບເຂດໂທດ ປາດໂທ້ ລູກຍິງມະຫາປະໄລ ຊັດເຂົ້າໄປເຕັມໆ. ກອງຫຼັງກັບຜູ້ຮັກສາປະຕູມາເລເຊຍ ຫົວປິ່ນກັນລະເນລະນາດ ຮັບບໍ່ທັນ ເຂົ້າໄປ 1 ປະຕູຕໍ່ 0 ທ່ານຜູ້ຊົມ FC ແຟນຄລັບ. ຈົບເຄິ່ງເວລາທຳອິດໄປ ລາວນຳມາເລເຊຍ 1 ປະຕູຕໍ່ 0 ນີ້ມັນເກີນຄວາມຄາດໝາຍ ເຮັດໃຫ້ໂລກຟຸດບອນຕ້ອງສັ່ນສະເທືອນສັ່ນສະທ້ານ. ອັນລາວເຮົາໄປຍິງໃສ່ອິນໂດເນເຊຍຄາບ້ານ ໄປສະເໝີອິນໂດເນເຊຍ ອັນນັ້ນຖືວ່າເປັນເລື່ອງຈິບຈ້ອຍ. ມາຍິງໃສ່ມາເລເຊຍຄາບ້ານຫັ້ນລະຕິລະ ມາເລເຊຍນີ້ຕິດໜຶ່ງໃນສາມທີມທີ່ໃຫຍ່ທີ່ສຸດໃນອາຊຽນຂອງພວກເຮົາແໝ. ໂອ້ໂຫຍ ເຮັດໃຫ້ຈົບເຄິ່ງເວລາທຳອິດ ຄົນລາວເຮົາກໍອອກມາໂພສຕີຂ່າວກັນອຶກກະທຶກຄຶກໂຄມ ໝັ້ນອົກໝັ້ນໃຈ. ຢ່າງນ້ອຍໆ ຕັ້ງທີສອງນີ້ ລາວເຮົາຕ້ອງໄດ້ອີກປະມານຈັກສາມລູກເນາະ. ຢ່າງນ້ອຍໆກໍຕ້ອງໄດ້ສາມລູກ ຄືຊັດມາເລເຊຍໃຫ້ມັນໄດ້ຈັກ 4-0 ແລະ ເຮົາກໍຈະຊະນະມາເລເຊຍໄດ້ແບບເຫຼືອເຊື່ອ. ນັດແລກມາເລເຊຍຊະນະເຮົາ 3-0 ເຮົາຕ້ອງເອົາ 4-0 ຄັນ 4-0 ນີ້ຄືເຮົາຊະນະມາເລເຊຍໄດ້ເລີຍ ຕາມການວິເຄາະ. ແລ້ວບາດນັ້ນ ສິ່ງທີ່ບໍ່ໜ້າເກີດຂຶ້ນມັນກໍເກີດຂຶ້ນ ແລະ ເລື່ອງເຫຼືອເຊື່ອມັນກໍເກີດຂຶ້ນອີກກັບທີມຊາດລາວຂອງພວກເຮົາ. ທີມຊາດລາວກໍຄືທີມຊາດລາວ ແມ້ມາເລຈະແຂງແກ່ງສ່ຳໃດ ມາເຈີທີມຊາດລາວຍຸກໃໝ່ນີ້ ໂອ້ໂຫຍ ພວກເຈົ້າເອີຍ ຖະຫຼົ່ມທະລາຍຊັ້ນຕິລະ. ເຄິ່ງເວລາທີສອງ ເປີດຂຶ້ນມາພຽງແຕ່ບໍ່ກີ່ເທົ່າໃດນາທີ ຊັດກັນອີກສາມລູກເນາະໆ ພາຍໃນເວລາປະມານ 60-70 ນາທີ ຊັດກັນສາມລູກ ປາດໂທ້ ແລະ ນັກເຕະລາວຄົນນີ້ນະ ເປັນອີກຄົນໜຶ່ງອີກ ທີ່ມີຄວາມສາມາດທີ່ໂດດເດັ່ນໃນ ຕ້ອງກ້າເວົ້າໄດ້ເລີຍວ່າໃນເກມນີ້ນີ້ນະ ກໍຕ້ອງຍົກໃຫ້ຄົນນີ້ເປັນ MVP ທ່ານຜູ້ຊົມ. ເອົາຫົວຊັດເຂົ້າໄປ ເຂົ້າເຕັມໆ ຮັບບໍ່ໄດ້ ໂອ້ຍ ສຸດຍອດເລີຍເຮີ້ຍ ເອົາຫົວຊັດເຂົ້າປະຕູຕົນເອງ ບໍ່ຄິດບໍ່ຝັນ. ກອງຫຼັງກັບຜູ້ຮັກສາປະຕູບໍ່ເຂົ້າໃຈກັນ ຜູ້ຮັກສາປະຕູກຳລັງຊິແລ່ນອອກມາເອົາບານ ກອງຫຼັງກໍຄິດວ່າຈະຊັດເຂົ້າໄປໃຫ້ຜູ້ຮັກສາປະຕູ ແຕ່ກອງຫຼັງດັນຕາເລ່ ກອງຫຼັງຕາບໍ່ດີພໍປານໃດ ບໍ່ເຫັນຜູ້ຮັກສາປະຕູອອກມາກ່ອນແລ້ວ ອອກມາຈົນວ່າຊິມາໃກ້ຮອດໂຕຕົວເອງແລ້ວ ຊັດເຂົ້າໄປ. ຄັນກໍລະນີວ່າເອົາຫົວຊັດກ່ອນກອງຫຼັງຈະຂະຫຍັບໂຕອອກມາ ອັນນີ້ບໍ່ວ່າຫຍັງ ແຕ່ອັນນີ້ກອງຫຼັງອອກມາແລ້ວ ຜູ້ຮັກສາປະຕູອອກມາແລ້ວ ອອກມາຈາກຈຸດນັ້ນແລ້ວ ແຕ່ເປັນຫຍັງຕ້ອງຊັດເຂົ້າໄປໃຫ້ຄືນ? ອັນນີ້ແຫຼະ ມັນຈຶ່ງກາຍໃຫ້ມາເລເຊຍໄດ້ 4 ປະຕູຕໍ່ 1. ໂອ້ຍ ສະຫຼຸບແລ້ວ ເຄິ່ງເວລາທຳອິດ ເຄິ່ງເວລາຫຼັງມານີ້ຖືກຍິງໄປສາມຫັ້ນ ມັນບໍ່ແມ່ນລາວຍິງເດ້ ມາເລເຊຍຍິງໃດ໋ ທ່ານຜູ້ຊົມ FC ແຟນຄລັບ. ໂອ້ໂຫ ຫຼັງຈາກນັ້ນ ຄົນລາວຜູ້ທີ່ໝັ້ນອົກໝັ້ນໃຈອອກມາໂພສຕ່າງໆນານາ ກໍຫ້ວຍເລີ່ມຜ່ອນສຽງລົງ ຜ່ອນສຽງລົງ ຜ່ອນສຽງລົງໄດ໋ບັດນີ້ ຈັກພາກັນໜີຫາຍໄປໃສໝົດພຸ້ນແຫຼະ. ຂ້ອຍເບິ່ງມື້ວານນີ້ກໍໄດ້ ໂອ້ຍ ມັນເກີດອີ່ຫຍັງຂຶ້ນວະ? ສະຫຼຸບລວມແລ້ວກໍທ່ານຜູ້ຊົມ ລາວເຮົາກໍຄືລາວເຮົາ 20 ປີຫຼັງແຈກແຕ້ມໃຫ້ທີມອາຊຽນແນວໃດ ເຮົາກໍແຈກແຕ້ມໃຫ້ທີມອາຊຽນແນວນັ້ນ. ເພາະປັດຈຸບັນນີ້ກ້າເວົ້າໄດ້ເລີຍວ່າເຮົາຢູ່ທີ່ໂລ້ຍຂອງອາຊຽນໄປແລ້ວ. ຍັງເຫຼືອແຕ່ປະເທດດຽວທີ່ຈະແຊງເຮົາໄດ້ ນັ້ນກໍຄືຫຍັງ? ຕີມໍ. ຕີມໍອັນດັບ 10 ແມ່ນບໍ່? ເຮົາຢູ່ອັນດັບ 9 ບຣູໄນແຊງເຮົາໄປ 100% ແລ້ວ. ເມື່ອກ່ອນເຮົາດີກວ່າກຳປູເຈຍ, ເຮົາສູສີຟີລິບປິນ, ເຮົາດີກວ່າບຣູໄນ, ດີກວ່າຕີມໍ. ປັດຈຸບັນນີ້ນະ ກຳປູເຈຍແຊງລາວ ອັນດັບໂລກດີກວ່າ, ບຣູໄນແຊງລາວໄປຮຽບຮ້ອຍແລ້ວ, ຍັງເຫຼືອແຕ່ຕີມໍ. ບໍ່ເກີນ 3 ປີ ອັນດັບໂລກຕີມໍແຊງລາວຮຽບຮ້ອຍ. ເຮົາຈະປ່ຽນໂຄດອັນດັບໂລກມາຄຸມ, ມັນກໍໄປໄດ້ແຕ່ສ່ຳນີ້, ກາຍເປັນທີມທີ່ແຈກແຕ້ມໃຫ້ເຂົາເທົ່ານັ້ນ. ຈະດີກໍຄືວ່າດີ, ຍິງໃສ່ທີມກົງກັນຂ້າມໄດ້, ລູກຫຼິ້ນກໍເລີ່ມດີຂຶ້ນມາ, ແຕ່ຖາມວ່າຊະນະບໍ່? ໂອກາດຊະນະທີມຊາດຊຸດໃຫຍ່ຄືຍັງເປັນສູນ, ກາຍເປັນທີມແຈກແຕ້ມ. ຄືມາດຕະຖານຄຸນນະພາບນັກເຕະຂອງພວກເຮົາ ມັນສູ້ທີມລະດັບມືອາຊີບບໍ່ໄດ້, ເວົ້າຕາມຊື່ ມືອາຊີບບໍ່ໄດ້. ເວົ້າງ່າຍໆ ລົດ ຖ້າເຈົ້າເອົາລົດຈັກແຮງ 110 ຊີຊີມາຂີ່ນະ, ຄືເຈົ້າເອົາລົດເວບ 100 ມາຂີ່ ແລ້ວເຈົ້າໄປເອົາຄົນຂັບທີ່ຂັບບິກໄບທີ່ເຂົາເຈົ້າແຂ່ງກັນຫັ້ນນະ ມາຂີ່ລົດເວບ 100 ແລ້ວເພື່ອຈະເອົາໄປແຂ່ງກັບລົດບິກໄບ, ຄວາມແຮງຂອງລົດເວບ 100 ມັນກໍໄດ້ແຕ່ສ່ຳນັ້ນແລ້ວ, ສູງສຸດກໍບໍ່ເກີນ 120 ກິໂລແມັດ. ທີ່ຄວາມໄວຂອງມັນນະ ສູງສຸດກໍບໍ່ເກີນ 120 ແລ້ວຈະເອົາໄປສູ້ກັນກັບລົດບິກໄບ 250 ຊີຊີ ທີ່ເຂົາເຈົ້າແຂ່ງກັນຢູ່ສະໜາມແຂ່ງ, ເຜີໆຫຼາຍກວ່ານັ້ນຊ້ຳ 400-500 ຊີຊີ ຄວາມໄວມັນກໍບໍ່ເຖິງກັນ. ແລ້ວໂຄດກໍປຽບເໝືອນນັກຂັບ, ເອົາໂຄດມືອາຊີບຈາກໂຊນຢູໂຣບມາຄຸມລາວ, ນັກເຕະລາວກໍສ່ຳລົດເວບ 100 ມັນກະສູ້ທີມຊາດອື່ນບໍ່ໄດ້ເຊັ່ນດຽວກັນ. ເພາະສະນັ້ນ ເຮົາຄວນຈະປັບປຸງແກ້ໄຂນັກເຕະຂອງພວກເຮົານີ້. ກົດລະບຽບຕ້ອງໃຫ້ມັນເຄັ່ງຄັດ. ໜຶ່ງ ຢ່າດື່ມເຫຼົ້າເມົາຢາ. ສອງ ຕ້ອງຝຶກຝົນຫຼໍ່ຫຼອມຕົນເອງ. ມື້ໜຶ່ງແລ່ນຈັກ 10 ກິໂລ ຄືທີມຊາດໄທເຮັດໄໝ? ຍາມໜາວກໍຊັດແມ່ມັນລົງໃສ່ອັນນະ ອ່າງນ້ຳຫັ້ນ ເຢັນໆໜາວໆໂລດ ໃຫ້ມັນອົດທົນໄວ້ ໃຫ້ມັນອົດທົນ. ຄວາມໝາຍຄືວ່າ ກໍເວົ້າທຸກຄັ້ງ ເວົ້າທຸກຄລິບ ລາວເຮົາມາຕາຍຕອນເຄິ່ງເວລາທີສອງ ໝົດແຮງ. ແລະທີມຊາດ ຕັ້ງແຕ່ຂ້ອຍສັງເກດມາຕັ້ງແຕ່ 20 ປີຫຼັງ ຂ້ອຍເລີ່ມເບິ່ງມານະ ໄທກໍມັກເອົາລາວຊ່ວງເຄິ່ງເວລາຫຼັງ, ຫວຽດນາມກໍເອົາລາວຊ່ວງເຄິ່ງເວລາຫຼັງ. ເຄິ່ງເວລາທຳອິດນີ້ລາວເຮັດດີທີ່ສຸດຕັ້ງແຕ່ 20 ປີຫຼັງພຸ້ນແລ້ວ, ຕ້ານຢູ່ສະເໝີ, ຕ້ານຢູ່ຕະຫຼອດ. ທີມຊາດອື່ນບໍ່ສາມາດຍິງໄດ້, ແຕ່ເຂົ້າເວລາທີສອງມາຍາມນັ້ນແຫຼະ, ອັນນີ້ແຫຼະເຂົາຮູ້ວ່າລາວເຮົາເປັນແນວໃດ. ໃນເມື່ອ 20 ປີແລ້ວມັນເປັນປົມດ້ອຍຈຸດນີ້ມາຫັ້ນນະ, ເປັນຫຍັງເຮົາຈຶ່ງບໍ່ພັດທະນາ? ຕ້ອງເຮັດໃຫ້ຮ່າງກາຍມັນແຂງແກ່ງ, ທຶກທົນ. ໄປຊື້ຢາທີ່ເຂົາໂຄສະນາຢູ່ເຟສບຸກ ແມ່ນອຶກທຶນທົນຫັ້ນນະ. ໄປຊື້ຢາໂຕນັ້ນມາ ທົນແຂງແຮງ, 2-3 ຊົ່ວໂມງກໍບໍ່ລົງ. ຊື້ຢາໂຕນັ້ນມາກັນ ໃຫ້ກັນກິນໂລດແມ. ເຮີ້ຍ ເວົ້າມາແລ້ວກະນັ້ນ, ສະຫຼຸບແລ້ວເຮົາເສຍໄປ 5-1 ເດີ, ບໍ່ແມ່ນວ່າເຮົາຍິງມາເລເຊຍເດີ. ເອົາ ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ແຫຼະ. ໃຜພໍໃຈບໍ່ພໍໃຈກໍຄອມເມັນມາ ແລກປ່ຽນບົດຮຽນນຳກັນກໍໄດ້. ໃຜບອກວ່າ ໂອ້ ບໍ່ເຫັນດີ, ທີມຊາດລາວເຮົາເກັ່ງກວ່າແຕ່ກີ້ຫຼາຍແລ້ວ. ເກັ່ງແນວໃດ? ອັນດັບໂລກຕົກໄປຮວບໄປຮວບໄປ. ໃຜວ່າຄິດຄືກັນກະສົ່ງຄອມເມັນມາກໍແລ້ວກັນ. ສຳລັບຄລິບນີ້ ສະບາຍດີ.